ສະບາຍດີພໍ່ແມ່ພີ່ນ້ອງເນາະ, ຂ້າພະເຈົ້າໂຈ້ ລຸງໂລດ ບໍລິການລົງສົບ. ກະມື້ນີ້ກະໄດ້ມາບ້ານຄຳຂີ້ໝິ່ນອີກເທື່ອໜຶ່ງເນາະ. ພໍດີມາເກັບໂຕະຕາງເຕັນ ເກັບໂຕະຕາງເຕັນເນາະ, ເພາະວ່າເຮົາຮັບງານຊາປະນະກິດສົບ. ກະພໍດີກະມີພໍ່ເຖົ້າອັນນີ້ນະບອກ ນີ້ຊິ ມີພໍ່ເຖົ້າອັນນີ້ບອກວ່າມີຄອບຄົວອັນທຸກຍາກເນາະ ຕາບອດ. ເບື້ອງຕົ້ນຂ້ອຍກໍຊື້ໄຂ່ ຊື້ໝີ່ຫຍັງມາໃຫ້ເນາະ, ເພາະວ່າເພິ່ນບອກວ່າເພິ່ນບໍ່ມີນ້ຳມັນທອດ. ໂອ້ໂຫ ອາຍະ ຖົງກໍຂາດໄວ້ເນາະ. ມີເກີບ ມີຊີອິ້ວເນາະ ຊອດແມັກກີ້ນັ້ນນະ ແລ້ວກໍມີນ້ຳປາ. ໄປ ລາວຢູ່ເຮືອນບໍ່? ສົງໄສບໍ່ຢູ່ອີກເນາະ ສົງໄສບໍ່ຢູ່ອີກ. ຢ່າມາໃກ້ໆແລ້ວນະ. ສົງໄສບໍ່ຢູ່ອີກເນາະ. ເຮົາກໍຊິເອົາໄວ້ເຮືອນເພິ່ນ. ເພິ່ນໄປໃສເກາະ? ໄປນາ ໄປຍ່າຍງົວໄປນາ ນີ້ລະ ນາກັນ. ເພິ່ນໄປນາ ໄປຍ່າຍງົວ. ເຮົາກໍມີວຽກເນາະ ກໍມີວຽກແດ່. ນີ້ ເອົາໄວ້ນີ້ໃຫ້ລາວນີ້. ມີແມັກກີ້ ມີນ້ຳມັນ ມີນ້ຳປາ ມີເກີບ ເກີບແຕະ. ໂອ້ຍ ບຸກລຸກບ້ານແລ້ວເນາະ. ເພິ່ນເປັນແນວໃດ? ເພິ່ນໄປຮັບຈ້າງບໍ່ ຫຼືເພິ່ນໄປໃສ? ໄປເຮືອນຫຼານ ໄປຮັບຈ້າງ. ໄປເຮືອນຫຼານ? ໄປນາຫຼານ. ອໍ ໄປນາຫຼານ. ໄປນີ້ບໍ່? ໄປນາຫຼານ. ເອົ້າ ບໍ່ເປັນຫຍັງດອກ ບໍ່ຕ້ອງໄປນຳດອກ ບໍ່ເປັນຫຍັງ ຄລິບນີ້ນະ ເອົາມາຝາກໄວ້ແລ້ວກໍຢ່າແຫຼະ. ເພາະວ່ານີ້ເນາະທຸກຄົນ ໃນເບື້ອງຕົ້ນຄືດັ່ງທີ່ຂ້າພະເຈົ້າເວົ້າໄປເນາະ ກໍມີພໍ່ເຖົ້າອີ່ຫຍັງວະ ພໍ່ເຖົ້ານວນເນາະ ບອກວ່າມີ ຂ້ອຍມາໃສ່ສົບ ມາປົງສົບແຫຼະມື້ນັ້ນ ບອກວ່າມີຄອບຄົວທຸກຍາກ ແລ້ວກໍຕາບອດນຳ. ນີ້ແຫຼະເຮືອນກະ ຂ້ອຍກໍຊື້ໄຂ່ມາໃຫ້ ຊື້ມາມ່າມາໃຫ້ ກໍວ່າບໍ່ມີນ້ຳປາ ບໍ່ມີນ້ຳມັນ ບໍ່ມີຊອດອີ່ຫຍັງ ຂ້ອຍກໍ ນີ້ ມື້ນີ້ຂ້ອຍຊື້ມາໃຫ້ເນາະ ມື້ນັ້ນຂ້ອຍບໍ່ໄດ້ຊື້ ມື້ນີ້ຂ້ອຍຊື້ມາໃຫ້. ມື້ນັ້ນຂ້ອຍບໍ່ໄດ້ຊື້ເນາະ ແລ້ວມື້ນີ້ຂ້ອຍຊື້ມາໃຫ້ ກັບເກີບກັບອີ່ຫຍັງແຫຼະ ຄົບໝົດລະ. ເພິ່ນບໍ່ຢູ່ເນາະ ເພິ່ນໄປນາບໍ ຕາກໍພາງໆໜຶ່ງດອກ ຜົວກໍ ເມຍກໍມົວໆ ບໍ່ເຫັນເນາະ ເພາະວ່າຕາບອດແລ້ວ. ເພິ່ນບໍ່ຢູ່ ຂ້ອຍກໍເອົາມາໄວ້ນີ້ໃຫ້ ກໍບໍ່ເປັນຫຍັງເນາະ ເພາະວ່າມື້ນີ້ຂ້ອຍມາເກັບເຕັນ ມາເຄຍວຽກ. ຂອບໃຈຫຼາຍໆເນາະ ທຸກຜູ້ທຸກຄົນທີ່ເຂົ້າມາເບິ່ງຄລິບຂ້າພະເຈົ້າ ວ່າຂ້າພະເຈົ້າກໍໄດ້ເຮັດຕາມຄຳບອກໄວ້ແຕ່ເບື້ອງຕົ້ນເນາະ ວ່າຊິຊ່ອຍລາວ. ຍັງເຫຼືອຜ້າຫົ່ມກໍບໍ່ໄດ້ຖາມເນາະ ວ່າເພິ່ນມີບໍ່ເນາະ. ມີກໍເກົ່າແລ້ວ ມີກໍເກົ່າເນາະ. ດຽວຊິເອົາເສື່ອມາໃຫ້ ເອົາເສື່ອກັບເສື້ອຜ້ານະ ມາໃຫ້ເມຍລາວກັບລາວ. ຂອບໃຈຫຼາຍໆເດີທຸກຄົນທີ່ຕິດຕາມ ຫຼືວ່າກົດໄລ້ກົດແຊ ຂອບໃຈຫຼາຍໆເນາະ. ຂອບໃຈຫຼາຍໆ. ນີ້ກໍປະທານບ້ານເພິ່ນ ປະທານບ້ານເພິ່ນ ເພິ່ນເປັນຜູ້ບອກ ຂ້ອຍກໍຊ່ອຍໄດ້ສ່ຳຊິຊ່ອຍ ຊິຊ່ອຍມາກກວ່າຫັ້ນຂ້ອຍກໍບໍ່ໄດ້ເນາະ ເພາະວ່າຂ້ອຍກໍມີຫຼາຍໆຄົນ ຫຼາຍໆເຂດທີ່ຈະໄປຊ່ອຍ ເພາະວ່າຂ້ອຍກໍບໍ່ໄດ້ລວຍເຟື່ອງຟູປານນັ້ນ. ຂ້ອຍເຮັດສ່ຳທີ່ຂ້ອຍປາດຖະໜາຢາກເຮັດ ກໍຖືວ່າເປັນບຸນແລ້ວສ່ຳນີ້ກໍ ເພາະວ່າຫຼາຍຄົນກໍຊ່ອຍກັນ ມີຜູ້ລະເລັກລະນ້ອຍກໍດີ. ອັນນີ້ແມ່ນເງິນສ່ວນຕົວຂ້ອຍໄດ້ຊື້ມາໃຫ້ນີ້ ບໍ່ມີເງິນຈາກຜູ້ໃດ ຜູ້ໃຫຍ່ໃຈດີແມ່ນຫຍັງດອກຂ້ອຍ. ບໍ່ມີ FC ຍາມໃຜ ວ່າເປັນຄົນທີ່ບໍ່ດັງ ກໍເລີຍຈົກເງິນໂຕເອງຊື້ມາຊ່ອຍລາວ ຕາມແຮງທີ່ຊ່ອຍທຸກຢ່າງ. ຜູ້ໃດຢາກຊ່ອຍກໍສາມາດມາບ້ານເພິ່ນໄດ້ເນາະ ບ້ານຄຳຂີ້ໝິ່ນ ເມືອງຈຳພອນ ແຂວງສະຫວັນນະເຂດ ເຂດບ້ານຄຳນ້ອຍ ເມືອງຈຳພອນນີ້ແຫຼະ ໃກ້ໆນີ້. ກໍຖືວ່າຫ້ອງນ້ຳກໍບໍ່ມີເນາະ. ໂອ້ຍ ຍາກແລ້ວຫ້ອງນ້ຳ. ຂີ້ໃສ? ຂີ້ປ່າ. ຂີ້ປ່າເອົາເລີຍ. ໂອ້ ຍາມຝົນນ້ຳແທງກົ້ນນີ້ແຫຼະ ຝົນຕົກລິນເຮັດໃດຊິໄປຂີ້ໄດ້ອັນນີ້. ໂອ້ ຕົວນີ້ເຂົ້າປ່າເລີຍ. ໂອ້ ຍຸງກັດກົ້ນເຮັດໃດ ຕົບ ເນາະ. ຊີວິດຄົນເຮົາມັນກໍຈະປະມານນີ້. ມັນບໍ່ມີ ມັນກໍຈຳເປັນເລີຍ. ຜູ້ບໍ່ມີກໍບໍ່ມີອີ່ຫຼີ ຜູ້ມີກໍຈົນເຫຼືອກິນເຫຼືອໃຊ້. ຜູ້ຢາກທຳຄວາມດີມາຕະຫຼອດ ທຳຜິດຄັ້ງດຽວ ທຳດີ 100 ເທື່ອ ລົບເບິດເລີຍເນາະ. ໂບລານເຂົາວ່າ ແມ່ນຄວາມເພິ່ນນະ. ຄືເຮົານີ້ ດີແດ່ຊົ່ວແດ່ ຊົ່ວໝ່ອງທີ່ກິນເຫຼົ້າກິນເບຍນັ້ນນະ. ແຕ່ກິນເຫຼົ້າກິນເບຍກໍເປັນເງິນຂອງຕົວເອງຫາໄດ້ລະເນາະ ບໍ່ໄດ້ເອົາເງິນຜູ້ໃດຜູ້ໜຶ່ງມາໃຊ້. ນີ້ແຫຼະ ກໍຄືຊ່ອຍນີ້ກໍຊ່ອຍດ້ວຍໃຈເນາະ ຊ່ອຍດ້ວຍໃຈ ດັ່ງທີ່ປາດຖະໜາ. ເພາະວ່າກໍຈະເປັນຄົນແບບນີ້ເນາະ ບໍ່ມີຜູ້ໃຫຍ່ໃຈດົງໃຈດີຢູ່ໃສດອກມາຊ່ອຍ ຫຼືວ່າເອົາເງິນໃຫ້ຂ້ອຍເນາະ. ກໍອັນນີ້ແມ່ນເງິນຂ້ອຍເອງ ໄດ້ຈາກການຂາຍໂລງ ແລ້ວກໍມາຊ່ອຍເພິ່ນ ເວລາຄົນຂໍ ເວລາຄົນບໍ່ມີໂທມາ ນັບແຕ່ຕາຍ ບໍ່ມີໂລງສົບກໍເອົາໂລງສົບໄປໃສ່ ຫຼືແບບຊີ້ແຫຼະ ບໍ່ມີອັນຈະກິນກໍຕ້ອງຊື້ມາໃຫ້ ກໍເປັນເງິນຂອງຕົນເອງ ໄດ້ຈາກຂາຍໂລງ. ຖ້າຜູ້ໃດເບິ່ງຄລິບນີ້ ຜູ້ໃດຢາກຊ່ອຍຂ້າພະເຈົ້າ ກໍຂໍແຕ່ວ່າກົດຕິດຕາມ ຫຼືວ່າກົດໄລ້ກົດແຊເນາະ ໃຫ້ກຳລັງໃຈແຄ່ນັ້ນແຫຼະ. ບໍ່ໄດ້ຂໍເງິນຄຳກັບຊຸມເຈົ້າດອກເນາະ. ຂອບໃຈຫຼາຍໆເດີ ຝາກແຊ ຝາກຕິດຕາມໃຫ້ແດ່ເດີທຸກຄົນເນາະ. ຂອບໃຈຫຼາຍໆ ຊິກັບເມືອກ່ອນ ເພາະວ່າເຮົາກໍມີວຽກຕໍ່ ວ່າຊິໄປກາງເຕັນໃຫ້ບ້ານສີທອງອີກ ເພິ່ນເສຍຊີວິດເນາະ ຕ້ອງມາກູ້ເຕັນຢູ່ນີ້ໄປກາງໃຫ້ເຂົານະ. ລາວ ໃນເມື່ອລາວບໍ່ຢູ່ກໍເອົາໄວ້ນີ້ເນາະ ຝາກເນາະ ເອົາໄວ້ໃນນີ້ແຫຼະ. ນີ້ລາວມາລາວອາດຈະດີໃຈ. ນີ້ ມີເກີບແຕະ ມີຊອດແມັກກີ້ ມີນ້ຳປາ ມີນ້ຳມັນ. ເອົາ ຂອບໃຈ ບາຍບາຍ.